ສະບາຍດີທຸກຄົນເນາະ. ຄລິບນີ້ເຮົາຈະມາພາມາຫາອັນໝ່ອງທີ່ວ່າຢາກແນະນຳໝູ່ຫັ້ນນະທຸກຄົນເນາະ, ສາມາດເອົາລິງໄປແນະນຳໝູ່ໄດ້ເດີທຸກຄົນເນາະ. ຂ້ອຍໝາຍເຖິງ ຂ້ອຍຈະເວົ້າເຖິງແອັບ Bitquick ເນາະທຸກຄົນເນາະ. ຕໍ່ຈາກວິດີໂອເມື່ອກ່ອນນີ້ແຫຼະເນາະ. ພໍເຮົາເຂົ້າມາທີ່ໜ້າ Bitquick ແລ້ວຮຽບຮ້ອຍເນາະທຸກຄົນເນາະ, ເຮົາໄປຫາ ໄປຄຳວ່າສ້າງລາຍໄດ້ເລີຍເນາະທຸກຄົນເນາະ. ນີ້ເນາະ ກົດຄຳວ່າສ້າງລາຍໄດ້ ຮູບໝູນີ້ນະທຸກຄົນເນາະ. ເອີ ຍັງບໍ່ແມ່ນເທື່ອເນາະ. ພໍເຮົາມາຫາ ມາທີ່ໜ້ານີ້ ກໍມາທີ່ວ່າກົດຄຳວ່າໜ້າຫຼັກເນາະທຸກຄົນເນາະ, ແລ້ວກໍກົດຄຳວ່າລະຫັດອ້າງອີງນີ້ເນາະ, ມັນຊິຢູ່ຂ້າງເທິງນີ້ທຸກຄົນເນາະ ເພື່ອຮັບລາງວັນນີ້ເນາະ. ກົດເຂົ້າໄປເລີຍເນາະ ໃນຮູບຄຳວ່າລະຫັດອ້າງອີງຫັ້ນແຫຼະທຸກຄົນເນາະ. ກໍຈະມີລະຫັດໂຊຂຶ້ນມາເນາະທຸກຄົນເນາະ. ນີ້ເນາະ ອັນນີ້ມັນຊິຊ້າແດ່ ເນັດຂ້ອຍຊ້າເນາະ. ເຮົາກະກັອບປີ້ເອົາລິງເລີຍເນາະ ແລ້ວກະແຊລິງນີ້ໃຫ້ໝູ່ເນາະ, ສຳລັບຜູ້ທີ່ຢາກແນະນຳໝູ່ເພື່ອຮັບລາງວັນເນາະ ໄດ້ຄ່າຕອບແທນ 25% ເລີຍເນາະທຸກຄົນເນາະ. ອັນນີ້ກະ ໂຕນີ້ກະຄືລະຫັດຂອງເຈົ້າຂອງເອງເນາະ, ສາມາດຄັດລອກເອົາ. ອັນນີ້ກະເປັນ QR code ກະໄດ້ ສາມາດເຮັດເປັນ QR code ກະໄດ້ເນາະ, ກະຊິເປັນປະມານນີ້ທຸກຄົນເນາະ. ນີ້ເນາະ ສາມາດແນະນຳໝູ່ໄດ້ເນາະທຸກຄົນ. ໂອເຄເນາະ ຈື່ບໍ່ທຸກຄົນນີ້ເນາະ. ພໍເຂົ້າມາໜ້າແລກເລີຍເນາະທຸກຄົນເນາະ, ກະຊິເຫັນໂປຣແກມລະຫັດອ້າງອີງນີ້ ກົດເຂົ້າມາເລີຍເນາະ. ແລ້ວກໍມາກົດເອົາເລີຍເນາະ, ຈະໄດ້ 25% ຂອງການຕື່ມເງິນຂອງເຂົາເນາະ. ຖ້າເຂົາຕື່ມເງິນ 100 ກໍຊິໄດ້ 25% ຂອງການຕື່ມເງິນເນາະ. ກໍມາຄຳນວນເບິ່ງເນາະທຸກຄົນເນາະ. ສົມມຸດວ່າເງິນ 100 100 ຄູນ 25% ເຈົ້າກໍຊິໄດ້ 25 ຫຼຽນເນາະທຸກຄົນເນາະ. ແມ່ນບໍ່? ຄູນແລ້ວຫວາເນາະ, 100 ຄູນ 25 ແມ່ນແລ້ວຫວາ? ເອີເນາະ ນັ້ນແຫຼະ 100 ຄູນ 25 ກໍໄດ້ 25 ຫຼຽນເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ, ຈັ່ງໃດກໍຕາມ ຝາກກົດໄລກົດ Subscribe ຕິດຕາມເດີ. ສຳລັບໃຜທີ່ຍັງບໍ່ມີລິງເນາະ ຍັງບໍ່ມີຫຍັງ ກະສາມາດເຂົ້າທີ່ວິດີໂອດ້ານລ່າງ ສາມາດເຂົ້າກຸ່ມນຳເຮົາໄດ້ເນາະທຸກຄົນເນາະ. ໃນກຸ່ມເຮົາຊິມີການສອນການຫາເງິນອອນລາຍເນາະທຸກຄົນເນາະ, ຫາເງິນອອນລາຍໃນ Facebook ໃນອັນນີ້ນີ້ແຫຼະເນາະທຸກຄົນເນາະ, ມີສອນທຸກສິ່ງທຸກຢ່າງເລີຍເນາະ. ມີຄຳຖາມຫຍັງກໍສາມາດສອບຖາມເຮົາມາໄດ້ທີ່ລິງດ້ານລ່າງ ຫຼືວ່າທັກແຊັດສ່ວນຕົວ ຫຼືວ່າທັກແຊັດໃນກຸ່ມພິເສດຂອງເຮົາໄດ້ເນາະ. ເຮົາມີກຸ່ມພິເສດຂອງເຮົາທີ່ Facebook ເນາະ ຈັດຂຶ້ນໄວ້ເພື່ອໄວ້ສອບ ໄວ້ຖາມບັນຫາຕ່າງໆ ກ່ຽວກັບການສ້າງລາຍໄດ້ນີ້ນະເນາະທຸກຄົນເນາະ, ສາມາດສອບຖາມເຮົາເຂົ້າມາໄດ້ເດີ. ຈັ່ງໃດກໍຕາມ ຝາກກົດໄລກົດ Subscribe ກົດຕິດຕາມເດີ. ສະບາຍດີ.